ຄືວ່າ ໂອ້ ວ່າແຕ່ເກົ່ານີ້ ຊິໄປໄທແມ່ນບໍ່? ນັດກັນຊິໄປໄທບໍ່ປີໜ້ານະ? ເອີ ປີໜ້າ ຢູ່ດີມີແຮງ ຄັນບໍ່ຕາຍຈາກນີ້ ຈາກໂລກນີ້ໄປ ຊັ້ນຈະໄປ. ໄດ້ຍິນລາວເວົ້າວ່າ ເອົາ ກໍເພື່ອງວດນີ້ຫັ້ນໃຫຍ່ຂຶ້ນຫັ້ນນະ ແລ້ວກໍ ວ່ານັດກັນກັບອັນຍາຍອຸດສາວ່າຊິໄປຫາເງິນປີໜ້າວ່າ ໄປນີ້ແຫຼະ ບໍ່ໄປບໍ່ໄດ້ດອກ ຢາກໄປເດ້ ດຽວນີ້ກໍຢາກໄປ ຢາກໄປໄດ໋ ບໍ່ ເປັນບົກເປັນໃຈເນາະ ຢູ່ໃນເຮືອນໃນຊານ ກໍຄືວ່າຂ້ອຍຍັງນ້ອຍຢູ່ຫັ້ນນະ ຍອມໂຕນີ້ແຫຼະ ຈຶ່ງວ່າຈັກຊິເຮັດແບບໃດຫັ້ນນະ. ບໍ່ຢ້ານ FC ເວົ້າວ່າ ອ້າວ ເປັນຫຍັງເຮັດເຮືອນນັ້ນແຫຼະ ຄືຊິໄປປະເຮືອນປະຫຍັງ? ບໍ່ ກໍບໍ່ໄດ້ປະດອກ ປະແນວໃດ ລູກຢູ່ເດ້ ເອີ ປະໄດ້ລູກເອີຍ ກໍມາຈອບ ແບບວ່າ ຕໍ່ບັດແລ້ວກໍມາຈອບ ຕໍ່ບັດແລ້ວກໍມາຈອບ ຊັ້ນນະ. ທຳມາຫາກິນເນາະ ທຳມາຫາກິນ ເຮັດໄດ້ມັນຈຶ່ງໄດ້ຫຼາຍແດ່ຫັ້ນນະ. ໄປຍັງເຂົາໄປພຸ້ນ ມັນໄປແລ້ວ ຜັດໄດ໋. ໄປໄທບໍ່? ໄປແລ້ວ. ເອີ ເມຍມາເອົາແລ້ວ. ອ້າວ ເມຍລາວໄປໃສຊະ? ເອົ້າ ເມຍກໍຢູ່ເຮືອນແຫຼະເມຍ. ຄືບໍ່ເຫັນ ສາວເມກ ສາວໄມ້ ອັນ ສາວ ອັນນະ ສາວເມກ ສາວເມກຫັ້ນ. ໂອ້ຍ ລາວໄປເຮັດການຢູ່ວຽງຈັນແລ້ວນະ. ເອົ້າ ໄປແລ້ວ ລາວຫັ້ນ ເມຍມາເອົາແລ້ວນະ ເອົາເມຍຄົນໄທນະ. ຮະ? ເອົາເມຍຄົນໄທນັ້ນນະ. ເມຍຄົນໄທ ເມຍຄືບໍ່ຫຼາຍ ເມຍລາວແທ້. ໄປແລ້ວ ເອົາປະໝົດໄດ້ຊຸມສາມສອງຄົນນີ້ເດ້. ປະແລ້ວ ປະແລ້ວ ໄປເອົາໃໝ່ອີກເດ້. ເອີ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ມາພົບມາພໍ້ກັບຊ່ອງບ່າວເທ່ອີກເຊັ່ນເກົ່າເຊັ່ນເດີມເນາະພີ່ນ້ອງເນາະ. ມື້ນີ້ກໍໄດ້ຊ່ວງເຊົ້າໆ ພີ່ນ້ອງ 9 ໂມງ 10 ໂມງນີ້ແຫຼະ ກໍແວະວຽນເຂົ້າມາຫາທາງແມ່ອຸດສາຄືເກົ່າພີ່ນ້ອງເນາະ. ພໍດີບ່າວເທ່ມາສະຫວັນກໍເລີຍຊິແວະເຂົ້າມາຫາລາວກ່ອນພີ່ນ້ອງເອີຍ. ເປັນຈັ່ງໃດເນາະ ຖ່ານເພິ່ນຂາຍເບິດແລ້ວບໍ່ມື້ນະ? ໂກນເບິດແລ້ວບໍ່ເນາະ? ໂອ້ ໄປເຮັດອີ່ສັງຢູ່? ບໍ່ແມ່ນຖົມຖ່ານອີກແລ້ວບໍ່? ປ້າ ແດດເດ້ມື້ນີ້ ແດດແຕ່ເຊົ້າເລີຍ. ສຽງຈັກກະເຊວຢູ່ເນາະ. ໂອ້ ຖົມໃໝ່ແລ້ວບັດນີ້ເນາະ. ໂອ້ຍ ສະບາຍດີ ສະບາຍດີ. ເອີ ຖົມໃໝ່ແລ້ວ ເຮົາກໍມື້ນີ້. ໂດຍ. ເມື່ອວານກໍເອົາພື້ນເດ້ ຂອງຝາກອັນນີ້. ເອີ ຂອບໃຈເດີ. ໂດຍ ໝາກສົ້ມ. ປ້າ ກົນໝົດແລ້ວມື້ນັ້ນນະ. ໝົດແລ້ວ ໄດ້ຫ້າເປົາ. ກົນໝົດແລ້ວ ທີ່ວ່າຄືມັນເລີຍເນາະ. ເອີ ຖ່ານຂວັດ. ເອີ ຂວັດ. ໂດຍ. ບັດນີ້ເອົາມາໃໝ່ບາດນີ້. ບັດນີ້ເອົາມາໃໝ່ຫັ້ນເດ້. ຊື້ບໍ່ຕອນນີ້ກະ ຫຼືວ່າເຈົ້າໄປເອົາຕອນເພິ່ນບອກນະບໍ່? ແມ່ນ ກໍໄປເອົາແຕ່ຕອນນັ້ນແຫຼະ ສາມມື້ຂຶ້ນຫຼັງຫັ້ນເດ້. ເອີ ແບບຂວັດປຶບແລ້ວກໍໄປເອົາ. ເອີ ມັນບໍ່ໃໝ່ແດ່ຫັ້ນນະເດ້. ມັນມີແຕ່ໄມ້ດອກເນາະບັດນີ້ເນາະ. ໃສ່ນຳກັນບັດນີ້ຫັ້ນ. ບໍ່? ຄັນໄມ້ຊື້ມັນກໍເປັນແບບນີ້ ນີ້ໄມ້ຊື້ນີ້. ໄມ້ຊື້ມັນຊິລຳໃຫຍ່ ນີ້ເດ້. ເອີ ຍັງຢູ່ເດ້ ໄມ້ຊື້ແຫຼະອັນນີ້. ງາມ. ອັນນີ້ລະໄມ້ນີ້ເນາະ. ອັນນີ້ໄມ້ໄປຫາເອົານີ້ ອັນນີ້ຫັ້ນນີ້. ໂດຍ ພຸ້ນ ໃຈພຸ້ນຫັ້ນ. ອັນນີ້ຊິຄືແນ່ນີ້ຫັ້ນ. ເອີ ໄດ້ຢູ່ດອກ 10 ອັນນີ້ຫັ້ນ. ໂດຍ. ມື້ນັ້ນຂ້ອຍໄດ້ຈັກສອບເກາະ? ໂອ້ຍ ມັນບໍ່ໄໝ້. ບໍ່ໄໝ້. ໄດ້ຫ້າ ຫ້າສອບເນາະ. ໂດຍ. ຂາຍເບິດເລີຍຕິ? ຂາຍໝົດແລ້ວ ຮຽບຮ້ອຍເນາະ. ໄດ້ແສນຫະ? ໂອ້ຍ ກໍໄດ້ແສນປາຍ. ຮະ? ໄດ້ 160,000. 160,000 ຫ້າສອບນະ? 160 ສອບລະ 40 ພັນ. ເອີ ສີ່ສອບຫັ້ນເດ້ເນາະ. ກໍແມ່ນແຫຼະ ມັນສອງແປດ 16 ຫັ້ນເດ້. ເອີ ກໍ ແລ້ວກໍບໍ່ເຫຼືອດອກ ຊື້ກິນຫັ້ນແຫຼະ ໄປໃຊ້ໜີ້ແດ່ຫັ້ນນະ. ເດ້ ເຊັ່ນກິນຫັ້ນແຫຼະ ຢາກກໍອີຫຍັງກໍເຮັດໄດ້. 160 ປະມານ 200 200 ກວ່າບາດ 200 300 ປະມານນີ້ແຫຼະເນາະ. ນີ້ເດ້ ແບບນີ້ນະ ມັນໃຫຍ່ແບບນີ້ເດ້ບໍ່ນີ້ ນີ້ເດ້ ໂຕບໍ່ໃໝ່ນີ້ເດ້ນີ້. ເອີ ສຳລັບມື້ນັ້ນເດ້ ນີ້ໆໆ ເດ້ໆໆ ເດ້. ໂຕບໍ່ໃໝ່ເນາະ. ບໍ່ ໂອ້ ມີແຕ່ດຳໆ ບໍ່ໄດ້ ແບບຈູດລຸ້ນນີ້ໃໝ່ໝົດ ລຸ້ນນີ້ຮະ. ໂດຍ. ເອີ ຊ່ຳນີ້ໄດ້ຢູ່ 10 ຊອບຫັ້ນເດ້. ເຮັດໄດ້ ຈະວ່າ ມັນຊິວ່າ ຄັນບໍ່ມີໄມ້ກໍແຄ່ແນ່ເນາະ. ເອີ ຊິເຮັດອັນນັ້ນອີກແລ້ວ ຈັກແນວໃດແລ້ວ ຈັ່ງວ່າ ມື້ໜ້າມື້ໃນກໍໄດ້. ວິທີຖົມຖ່ານ ເອົາອັນນີ້ໂພະໃສ່ ເອົາພົດແລະໂພະໃສ່ມັນຈຶ່ງໄໝ້. ກໍບໍ່ໃສ່ ຄັນພົດ ບໍ່ໄໝ້. ເອີ ບໍ່ ພົດບໍ່ໜານີ້ກໍບໍ່ໄດ້ໄໝ້ໄດ໋. ບໍ່ ຫັ້ນເດ້ ມັນອົບ ມັນໃຫ້ມັນອົບຕິ ມັນລຸ ກໍບໍ່ໃສ່ພົດກໍໄດ້. ເອີ ແຕ່ໃຫ້ມັນປຽກຕະຫຼອດ. ເອີ ໃຫ້ມັນຊຸ່ມຫັ້ນນະ. ໂດຍ. ເອີ ປຽກຫຼາຍກໍບໍ່ດີອີກ ແບບຝົນຕົກລິນກໍບໍ່ໄດ້ອີກ. ເອີ ປຽກແບບຊຸ່ມທຳມະດານີ້ແຫຼະ. ຫັ້ນເດ້ ພົດແລ້ວ. ແລ້ວບໍ່ມື້ນີ້ນະ? ຮະ? ແລ້ວແລ້ວມື້ນີ້ເນາະ. ແລ້ວແລ້ວມື້ນີ້ ມີແຕ່ພວກນີ້ກໍສະນີ້ຖົມຂຶ້ນບາດນີ້. ເອີ ແລ້ວກໍເອົານ້ຳມາບາດນີ້ ແຖວນີ້ມັນປຽກນີ້ ແລ້ວກໍສະຂຶ້ນ ແລ້ວກໍມັນອັນນັ້ນ ແລ້ວກໍຫຸ້ມ ແລ້ວກໍຈູດບາດນີ້. ໂດຍ. ແລ້ວໄປສຳລັບມື້ນີ້. ເອີ ວ່າຊິເກັບໝາກແປບແດ່ ມື້ແລງໄປຂາຍຕະຫຼາດນັດຫັ້ນແຫຼະ. ໂອ້ ລົງຕະຫຼາດບໍ່ມື້ນີ້? ໂດຍ ຫັ້ນເດ້. ເອີ ໄດ້ຢູ່ດອກຄຸໜຶ່ງ. ເກັບແລ້ວ? ຍັງ. ບໍ່ ຫັ້ນເດ້ ບ້ານຫຼາຍເດ້ແທ້. ລົງຂາຍຕະຫຼາດມື້ນີ້ເນາະ. ມື້ແລງ ມີແຕ່ແນວດຽວນະບໍ່ຂາຍນະ? ມື້ແລງຫັ້ນແຫຼະ ບ່າຍໂມງ ບ່າຍ 2 ກໍໄປແລ້ວ. ມີແນວດຽວບໍ່ລົງໄປຂາຍ ຫຼືວ່າມີແນວອື່ນນຳ? ບໍ່ແລ້ວ ບໍ່ໄດ້ມີ ມີເທົ່ານັ້ນຫັ້ນແຫຼະ. ຢ່າວ່າຂຸດຂ່າຂຸດຫຍັງໄປຂາຍ. ບໍ່ ຫົວຂ່າກໍຍັງບໍ່ໄດ້ຂຸດໄດ໋. ບໍ່ ມື້ໜ້າກ່ອນວ່າ ເອີ ບໍ່ເຄີຍຈັກເທື່ອໄດ໋. ເອີ ເບິ່ງບັກຫຼາຍໆ ນັ້ນ ຊິຂຸດຢູ່ຈັ່ງວ່າ. ຍັງວ່າປອກແລ້ວເອົາໄປຂາຍ ໃຫ້ເຂົາຊື້ໄປເກັ່ງ. ມີແຕ່ນັ້ນມັນຫັ້ນແຫຼະ ອັນຍອດມັນບໍ່ມີໄດ້ຍາມນີ້ ມີເນາະ ບໍ່ໄດ້ ເປັນຍາມຝົນເນາະ ຍາມຝົນພຸ້ນແຫຼະລູກເອີຍ. ກິນເຂົ້າກິນນ້ຳກັນຍັງມື້ນີ້? ມື້ນີ້ຫັ້ນ ແມ່ນ ກິນກັບປາທູ ປາທູ ໂດຍ ປົ່ນປາທູ. ໝົດລະບໍ່ເງິນໃຫ້ມານັ້ນ? ຮະ? ເງິນໃຫ້ມານັ້ນໝົດລະບໍ່? ເງິນບໍ່? ກໍຍັງແລ້ວ ຍັງ ແລ້ວກໍໃຫ້ບິນກໍມີຫັ້ນເດ້ ຈ່າຍໄປແລ້ວ 200,000 ແມ່ຈ່າຍໄປແລ້ວ. ໂອ້ ຈ່າຍ 200,000 ບໍ່? 2 ເດືອນໄປແລ້ວເດ້ ກໍຍັງ 1,500,000 ບັດນີ້. ຄັນສົມມຸດວ່າເຈົ້າມີແມ່ວ່າຊັ້ນ ກໍບໍ່ເຖິງ 1,500,000 ເພິ່ນວ່າແນວນີ້. ໂດຍ ຄັນມີອີກເພິ່ນວ່າຊິຫຼຸດໃຫ້ ເພິ່ນວ່າແນວນີ້. ຖາມເພິ່ນຫັ້ນນະ ຄັນເຮົາຈ່າຍກ່ອນເພິ່ນກໍຊິຫຼຸດອັນນັ້ນໃຫ້ໄດ້ເນາະ ຫຼຸດປະມານ 100,000 ແຫຼະ ເພິ່ນວ່າແນວນີ້. ເພິ່ນມາເກັບມື້ວານນີ້ເດ້. ບິນເພິ່ນກໍອັນນັ້ນໃຫ້ເດ້. ໂດຍ ມີໃຫ້ ໄປຈ່າຍເກີນອັນນັ້ນ ແລ້ວກໍແມ່ຊື້ເຂົ້ານຳເດ້. ຊື້ເຂົ້າ ໄປຊື້ເປັນສອບບໍ່? 10 ໂລ 10 ໂລ ກໍແສນປາຍ. 150,000 ເຂົ້າໃໝ່ຫັ້ນນະ. ໂດຍ ເປັນຈັ່ງໃດ ຈະເກີບນ້ອງໆເພິ່ນນະ ຊື້ແລ້ວ? ຮະ? ເກີບຊື້ແລ້ວ ເກີບ? ຍັງໄດ໋. ຍັງບໍ່? ຍັງ ຍັງ. ຊື້ແຕ່ບັກໜຶ່ງ ຊື້ແຕ່ ຍັງແຕ່ຈະມ້ຳ ບັກຈິມມີອັນຊື້ໃຫ້ແລ້ວ. ອ້າວ ຊື້ໃຫ້ແຕ່ຜູ້ດຽວ? ຊື້ຜູ້ດຽວ ຢ່າພາວກ່ອນ ຍັງບໍ່ໄດ້ຂາດຕົວນີ້ ເງິນກໍໄວ້ແລ້ວເນາະ ແບບວ່າ ບໍ່ເສຍໃຈບໍ່ ຈະຊື້ໃຫ້ຜູ້ດຽວ? ຈັກໜ້ອຍ ເພາະວ່າເດືອນໜ້າມັນກໍຮອດໄວແມ່ນບໍ່? ບໍ່ ຊິແລ້ວກໍມາເກັບອີກກໍເດ້. ກໍດຽວວ່າຊື້ໃຫ້ມັນຄູ່ກັນໂລດ. ບໍ່ໄດ້ ບໍ່ໄດ້ຊື້ແລ້ວ ມັນກໍຍັງຢູ່ເດ້ ຍັງບໍ່ໄດ້ຂາດປານໃດເນາະ. ກໍພໍໃຊ້ກໍໃຊ້ໄດ້ ກໍໄປໃຊ້ກ່ອນຫັ້ນນະ. ໂອ້ຍ ບໍ່ໄດ້ແລ້ວ ບໍ່ທັນເຮັດໄດ້ຫັ້ນນະ. ໂດຍ ລຳບາກກໍແທ້ເດ້ລູກເອີຍ. ບັດແປັບໜຶ່ງກໍຮອດແລ້ວເດ້ ເດືອນນະຫັ້ນ. ແປັບໜຶ່ງຮອດເດືອນແລ້ວໃດ໋ ເຮັດແບບນີ້ຄືວ່ານັ້ນແຫຼະ. ຄ່າໄຟນະ ຍັງບໍ່ໄດ້ມາເກັບ ວັນທີ 15 ເດ້ເນາະ ວັນທີ 15 ບາງເທື່ອກໍມື້ອື່ນ ບາງເທື່ອກໍມື້ອື່ນແຫຼະໄປ. ໂອ້ຍ ເຜີໆວັນທີ 20 ພຸ້ນໃດ໋. ໂດຍ ແນວນັ້ນ ບາງເທື່ອກໍ 20 ມາຄິດເບິ່ງແລ້ວກໍເນາະ ບໍ່ຄຸ້ມປານໃດເນາະ ເຮັດຖ່ານມັນອັນເນາະ. ຄຸ້ມຢູ່ບໍ່ສຳລັບເຈົ້າ? ຫຶ? ຄຸ້ມຢູ່ບໍ່ວະ? ບໍ່ຄຸ້ມແຫຼະ ບໍ່ແລ້ວ ແບບວ່າມັນນ້ອຍ. ຫ້າສອບໄດ້ແຕ່ 150,000 160,000 ແມ່ນບໍ່? 160,000 160,000 ເອງ ແລ້ວກະມັນບໍ່ໄດ້ ຢູ່ພຸ້ນມັນກໍກະທັນຍາວຮອດພຸ້ນເນາະ. ເທື່ອລະ 20 30 ຫັ້ນເດ້. 29 ບາງເທື່ອກໍ 19 18 ຫັ້ນເດ້ ຈຶ່ງຢູ່ໄດ້ແດ່ຫັ້ນນະ. ອັນນີ້ບັດໄປເປັນໜີ້ເປັນສິນນີ້ກໍໃຊ້ໜີ້ຫັ້ນເດ້ຊະ. ຄືວ່າຢູ່ພຸ້ນຫັ້ນນະ ເງິນ 150,000 160,000 ນີ້ ໂອ້ຍ ຊື້ຫຍັງບໍ່ໄດ້ເນາະ. ບໍ່ຢາກເວົ້າຫຍັງວະ ໄປໃນຮ້ານກໍໝົດແຫຼະ. ຊື້ຊີ້ນໝູໂລໜຶ່ງ ບໍ່ໄຫວ ໂລປາຍ ຊີ້ນໝູນີ້ມັນເປັນເທົ່າໃດນະ ມັນແພງ. ຊື້ເທື່ອລະ 20 ເທື່ອລະ 30. ໂດຍ ຄັນສູງສຸດອັນ 50 ສູງສຸດແລ້ວອັນນັ້ນນະ. ຄັນຈະໄປຊື້ 100,000 ປັດອັນນັ້ນອັນນີ້ອີກນີ້ແມ່ນບໍ່? ຊັ້ນນະ. ແມ່ນ ຫຼາຍສິ່ງຫຼາຍຢ່າງລູກເອີຍ. ວານມື້ຊືນນີ້ເຂົ້າໄປຫາຍາຍເພັນ ວານຊືນນີ້ກະ ບໍ່? ແຕ່ບໍ່ໄດ້ເຂົ້າໄປເບິ່ງດອກ ເພາະວ່າໂທລະສັບເພຫັ້ນນະ. ບໍ່ໄດ້ເບິ່ງໃຜແລ້ວດຽວນີ້ຫັ້ນ. ບໍ່ ຄົງໄປລ້າງໂທລະສັບແຕ່ຕອນນັ້ນເດ້. ຍັງບໍ່ໄດ້ໃຫ້ເຂົາເບິ່ງໃຫ້ນະ. ຢູ່ຮ້ານນັ້ນນະ ບໍ່ເຫັນຈັກໃຜຢູ່ໃສໄປໃສບໍ່ຮູ້. ຄືວ່າ ໂອ້ ວ່າແຕ່ເກົ່ານີ້ ຊິໄປໄທແມ່ນບໍ່? ນັດກັນຊິໄປໄທບໍ່ປີໜ້ານະ? ປີໜ້າ ຢູ່ດີມີແຮງ ຄັນບໍ່ຕາຍຈາກນີ້ ຈາກໂລກນີ້ໄປ ຊັ້ນຈະໄປ. ໄດ້ຍິນລາວເວົ້າວ່າ ເອົາ ກໍເພື່ອງວດນີ້ຫັ້ນໃຫຍ່ຂຶ້ນຫັ້ນນະ. ແລ້ວກໍ ວ່ານັດກັນກັບອັນຍາຍອຸສາວ່າຊິໄປຫາເງິນປີໜ້າວະ. ໄປນີ້ແຫຼະ ບໍ່ໄປບໍ່ໄດ້ດອກ ຢາກໄປເດ້. ດຽວນີ້ກໍຢາກໄປ ຢາກໄປໄດ໋. ບໍ່ ຄັນວ່າລູກເປັນມົກເປັນໃຈເນາະ ຢູ່ໃນເຮືອນໃນຊານ ກໍຄືວ່າຂ້ອຍຍັງນ້ອຍຢູ່ຫັ້ນນະ. ຍອມຕົວນີ້ແຫຼະ ຈຶ່ງວ່າຈັກຊິເຮັດແບບໃດຫັ້ນນະ. ບໍ່ຢ້ານ FC ເວົ້າວ່າ ອ້າວ ເປັນຫຍັງເຮັດເຮືອນນັ້ນແລ້ວ ຄືຊິໄປປະເຮືອນປະຫຍັງ? ບໍ່ ກໍບໍ່ໄດ້ປະດອກ ປະແນວໃດ ລູກຢູ່ເດ້. ບໍ່ໄດ້ປະໄດ໋ລູກເອີຍ ກໍມາຈອບ ແບບວ່າຕໍ່ບັດແລ້ວກໍມາຈອບ ຕໍ່ບັດແລ້ວກໍມາຈອບຊັ້ນນະ. ທຳມາຫາກິນເນາະ ທຳມາຫາກິນ ເຮັດໄດ້ມັນຈຶ່ງໄດ້ຫຼາຍແດ່ຫັ້ນນະ. ເຮົາກໍອາຊີບແບບນີ້ ເຮົາກໍບໍ່ໄຫວຄືກັນເນາະ. ໂດຍ ບໍ່ໄຫວແລ້ວ ພື້ນບໍ່ຄ່ອຍມີເດ້. ແມ່ນ ຄັນມີກໍຄືວ່າຫັ້ນແຫຼະຫັ້ນນະ ເຮັດໄດ້ຕະຫຼອດ ມັນພໍຈະໄດ້ຊື້ກິນນ້ຳເລັກນ້ຳນ້ອຍແມ່ນບໍ່? ໂດຍ ອັນນີ້ ມັນເກັບແມ່ນບໍ່? ອັນນີ້ຂໍນຳເພິ່ນເດ້ນີ້. ນີ້ປາໂຕນີ້ນີ້. ໂດຍ ຂໍນຳເພິ່ນ. FC ວ່າໄປຫຍັງວ່າ ເຮືອນກໍມີວ່າ. ອ້າວ ມີເຮືອນກໍເງິນຄຳເດ້ຊັ້ນເນາະ. ມີເຮືອນ ກໍລູກໃຊ້ຈ່າຍເດ້ຊັ້ນ ເນາະ. ບັດປີໜ້າເດ້ຊັ້ນກໍຂຶ້ນຫ້ອງອີກເດ້. ຂຶ້ນຫ້ອງອີກ ປີເທົ່າໃດກໍລູກເຈົ້ານະ? ຍອມແລ້ວ ເຂົາກໍວ່າໃຫ້ຈະໝ່ຳອອກ ໃຫ້ອອກຜູ້ດຽວຫັ້ນນະ ແຕ່ວ່າຜູ້ໜຶ່ງໃຄແນ່ຫັ້ນນະ. ເພິ່ນວ່າ FC ເພິ່ນ ວ່າ ອັນນີ້ 500,000 ນີ້ 500,000 ສຳລັບປີນີ້ເນາະ ສອງຄົນເດ້ ເທີມເດ້. ບັດປີໜ້າອີກເດ້ 600,000 ບັດນີ້. ຄົນລະ 300,000 ປີໜ້ານັ້ນນະ ແລ້ວຊິໄຫວບໍ່ຫັ້ນນະ? ກໍບໍ່ໄຫວ ບັດຊົງເສື້ອເຂົາເດ້ບັດນີ້ ເຂົ້າໄປນຳມືໃຫຍ່ບັດນີ້ຫັ້ນ. ແລ້ວທີ່ຊື້ມາປີກາຍນີ້ມັນນ້ອຍບັດນີ້ຫັ້ນ ແລ້ວກໍນຸ່ງບໍ່ໄດ້ປີໜ້າຫັ້ນນະ. ອັນນີ້ກໍຍັງເຂີນແລ້ວຫັ້ນນະ. ແມ່ກໍຄິດຫຼາຍສິ່ງຫຼາຍຢ່າງ. ໂດຍ ຈັກຊິເຮັດແນວໃດຫັ້ນນະ. ໂອ້ ເພິ່ນວ່າຕາຍແລ້ວ ຢ່າໃຫ້ລູກອອກໄດ້ວ່າ ໃຫ້ລູກຮຽນ ເພິ່ນວ່າ. ຄັນວ່າສົມມຸດວ່າອອກກໍມັນບໍ່ຢາກອອກ ຈະໝ່ຳກໍບໍ່ຍອມອອກ ຈະມີແຮງຄັກ. ບໍ່ໄດ້ອອກ ແມ່ເອີຍວ່າ. ປາດໂທ້ ມັກເຕະບານ ເຕະບານໄດ໋. ຄູກໍໃຫ້ເຕະບານເດ້. ມັນມັກໃນໃຈມັນນັ້ນ. ໄປແຂ່ງບ່ອນຫັ້ນບ່ອນນີ້ ໄດ້ທີໜຶ່ງເລີຍບໍ່ຫະ? ໄດ້ທີໜຶ່ງບໍ່? ໄດ້ທີໜຶ່ງ ຈິມมี่ ອັນແບບທີມເຂົາມັນມີ 16 ຄົນເດ້. ໂອ້ ໄດ້ທີໜຶ່ງບ້ານພຸນຊິມນັ້ນ. ເກັ່ງລະຕິ. ໂອ້ ໂອ້ ອັນນັ້ນໄດ້ທີສອງ ແລ້ວກະບ້ານດົງນາຄຳກະໄດ້ທີສາມ. ແຂ່ງຢູ່ພີ້ເດ້. ເພິ່ນເອົາເງິນໃຫ້ຢູ່ບໍ່ລະ? ໂອ້ຍ ກໍກິນໝູກະທະແຫຼະລູກ ຄືວ່າຫັ້ນແຫຼະ ລ້ຽງໝູກະທະເກົ້າຊຸດ ເກົ້າຊຸດ ຍັງນ້ອຍຢູ່ ເພິ່ນວ່າແນວນີ້. ຄັນວ່າໃຫຍ່ກະຊິໄດ້ເງິນມື້ໜ້າຫັ້ນ ແບບ 5-6 ປີ ຫຼື 10 ປີມື້ໜ້າຫັ້ນນະ. ໂດຍ ແລະຈິມมี่ຫັ້ນມັກແບບນີ້ຫັ້ນນະ ຄູເພິ່ນກໍວ່າຈັ່ງຊັ້ນ ເອົາໃຈໃສ່ຫັ້ນນະ ມາແລງແລ້ວກໍຊ້ອມໄວ້ເດ້. ຈັ່ງຊັ້ນ ພໍຟັນວ່າຊັ້ນຊະ. ໂອ້ຍ ກໍວ່າຕາຍແລ້ວລູກເອີຍ ແມ່ເຮັດຈັ່ງໃດເດ້ ປີໜ້າວ່າ. ປີໜ້ານີ້ບໍ່ໄດ້ດອກ 600,000 ເພິ່ນສອງຄົນເທີມຫັ້ນ. ຂຶ້ນແຕ່ລະປີບໍ່ນີ້ນະ? ແຕ່ລະປີ ແຕ່ລະປີ. ປີໜຶ່ງກໍ 700,000 ບໍ່? ບໍ່ ແຕ່ລະປີ ແລະປີນີ້ມັນ 500,000 ສອງຄົນ ແລະປີໜ້າ ນີ້ ປີໜ້າ 600,000 600,000 ປີໜຶ່ງກໍ 700,000 ບໍ່? ແບບນັ້ນ ຂຶ້ນແຕ່ລະປີລະປີ ຄູ່ຄົນແນວນັ້ນໄດ໋ ຄູ່ຄົນ ແລະເຂົານີ້ເຂົາຂຶ້ນຄູ່ປີເດ້ຊະ. ໂດຍ ເສັງຫັ້ນນະ ຂຶ້ນຄູ່ປີເດ້. ອຸກເດ້ ຍັງວ່າຍອມແລ້ວ ບໍ່ໄຫວແລ້ວລະ ແຕ່ແບບນີ້ຍັງພໍແຮງແລ້ວນີ້. ແລ້ວມື້ນີ້ເຈົ້າຊິໄດ້ສະບາຍດີ ຊິໃຫ້ເຂົາອອກຊັ້ນບໍ່? ເອີ ກໍຊິອອກແລ້ວ ອອກຜູ້ໜຶ່ງເລີຍ ຢູ່ຊິອອກສອງບໍ່ໄດ້ເດ້ ມັນບໍ່ອອກ ບໍ່ຍອມອອກ. ຈິມมี่ນະ ຜູ້ກາງບໍ່ໃຫ້ ບໍ່ອອກ ເປັນຈັ່ງໃດກໍບໍ່ອອກ. ຈິມมี่ນະບໍ່ອອກ. ບໍ່ ເຈົ້າຊິໃຫ້ຈະໝ່ຳບໍ່ອອກນະ? ໃຫ້ຈະໝ່ຳວ່າ ແລ້ວຈະໝ່ຳແມ່ເຮົາກໍບໍ່ຢາກອອກຄືກັນວ່າ. ອ້າວ ແລ້ວເຮັດແລ້ວບັດນີ້ຄ່າເທີມກໍບັດນີ້ ຄ່າຊົງຄ່າເຊື້ອເດ້ຊະບັດນີ້. ໄປຊື້ຊົງຊື້ເຊື້ອນະ ມັນນຳມື້ແພງເດ້ປີໜ້ານັ້ນນະ. ອັນນີ້ມັນນ້ອຍເດ້ແມ່ນບໍ່? ນ້ອຍແລ້ວທີ່ປີກາຍທີ່ປີໜຶ່ງບໍ່ໄດ້ເຊື້ອຂາວກັບຊົງຫັ້ນເດ້ລູກເອີຍ. ອຸກ ຈັ່ງວ່າຂ້ອຍນະ ໂອ້ຍ ຄັນລູກອອກ ໃສ່ເຄື່ອງເກົ່າແລ້ວຄູ່ມື້ນີ້ເນາະ. ໃສ່ຕົວເກົ່າ ໃສ່ຕົວເກົ່າ ແລ້ວກໍເກັບຫັ້ນເກັບນີ້ ສຳລັບເຮັດມັນບໍ່ ເຮັດໄປເລື້ອຍໆແມ່ນບໍ່? ໂດຍ ເຕົາລະແປດຊອບ ເຕົາລະຫ້າຊອບ ຄືເຈົ້າບໍ່ເຮັດຫຼາຍ ມັນບໍ່ມີໄມ້. ບັດນີ້ອັນ ອັນນັ້ນ ເຈົ້າບັດເຂົ້າໄປໂຮງຮຽນແຕ່ມື້ ເຈົ້າໃຫ້ມື້ເທົ່າໃດໃຫ້ເຂົາ? ມື້ລະ 10,000 ບາງເທື່ອກໍໄດ້ ບາງເທື່ອກໍ 6,000 ສອງຄົນໄດ້. ສອງຄົນ ສອງຄົນ. ບາງເທື່ອກໍມື້ລະ 10,000 ກໍຄົນລະຫ້າເດ້. ສົມມຸດວ່າມື້ນີ້ 10,000 ແລ້ວສອງຄົນນັ້ນ ແລະມື້ອື່ນຫັ້ນ 6,000. ໂດຍ ຈັ່ງຊັ້ນ ຄັນເຂົາຫາໄດ້ຫັ້ນ ຫາເອງ ສົມມຸດວ່າ ຫົດຜັກໃຫ້ເອື້ອຍເມເນາະ ເອື້ອຍເມເຂົາເດ້ ນາງເມຢູ່ເທິງຫັ້ນເດ້. ໂດຍ ເອື້ອຍເມຈ້າງເຂົານັ້ນ ນານລະ 5,000 ເນາະ ຫັ້ນເດ້ ສອງນານ ສີ່ນານກໍ 20,000 ເດ້ ເຂົາກໍໄດ້ຄົນລະ 10. ເຂົາຫາເອງເດ້. ເອົາຢາເຂົາ. ໂດຍ ຫາເອງ ຫາຮັບຈ້າງເອງຊັ້ນນະ. ໂດຍ ບາງເທື່ອກໍເສຍຫຍ້າຊັ້ນນະ ວັນທິດວັນເສົານັ້ນ 20,000 ບາງເທື່ອກໍໄດ້ ບາງເທື່ອເຂົາກໍ ເອື້ອຍເມກໍເອົາຂະໜົມໃຫ້ຊັ້ນນະ. ໂດຍ ບາງເທື່ອກໍເຂົ້າປຽກຊັ້ນນະ ບາງເທື່ອກໍຕຳຫຸ່ງສູ່ກິນຊັ້ນນະ. ຢ່າລູກວ່າເຮັດໄປວ່າ. ໂດຍ ແມ່ນີ້ບໍ່ໄດ້ແລ້ວ ເຮັດໄດ້ບໍ່ເປັນໜີ້ວ່າ 1,700,000 ພຸ້ນຫັ້ນວ່າ. ຈັ່ງໃດກໍເກັບໄວ້ເດ້ 1,700,000 ເດ້ຫັ້ນ ສິ້ນເດືອນລະເອົາໂລດ ສິ້ນເດືອນລະເອົາໂລດຫັ້ນເດ້ ຄ່າໄຟຄ່ານ້ຳອີກເດ້ແມ່ນບໍ່? ຄ່າກິນມື້ຕໍ່ມື້ອີກເດ້. ຫັ້ນນາ ຈັ່ງວ່າເຮັດແບບນີ້ແຫຼະນີ້. ສາມສີ່ຄົນແຫຼະເນາະ ສີ່ທັງໝາ. ຈັກຊິເຮັດຈັ່ງໃດ ນີ້ບັກອັນນີ້ກໍພໍແລ້ວ ສາມຄາບນະຫັ້ນ. ບັກສາກນີ້ກໍໄດ້ ອັນນີ້ກໍຈະກິນແຕ່ອາຫານເດ້ບໍ່ນີ້? ມັກແທ້ໆອາຫານເດີມັນ. ອຸກເລີຍ ຈັ່ງວ່າຂ້ອຍກໍ ໂອ້ຍ ສັບສົນແທ້ໆ ກໍວ່າ ໝາກໍພໍໝາ ໝູກໍພໍໝູ ເຮັດໃດກໍຢ່າແລ້ວໄປ ກະເທີນລ້ຽງກໍອົດເອົານີ້ແຫຼະ. ຄ່າໃຊ້ຈ່າຍຫຼາຍຢ່າງເນາະ. ຫຼາຍຢ່າງລູກເອີຍ ບໍ່ຢາກເວົ້າ. ນັ້ນແຫຼະ ຂ້ອຍວ່າຄັນລູກເປັນໃຈກໍເປັນຄູ່ເປັນຄົນກໍໄດ້ ແມ່ໄປກໍໄຄແນ່ ໄປເຮັດວຽກເຮັດການກໍໄດ້. ເຂົາກໍຊ່ຳນີ້ແຫຼະນີ້ ບັດແມ່ບໍ່ຢູ່ ເຂົາກໍໄປຫາຫຼິ້ນແມ່ນບໍ່? ວັນທິດວັນເສົາກໍໄປຢູ່ ແລະເຮືອນຊານກໍປະ ອັນຊັ້ນນະ. ໂດຍ ເປັນຫ່ວງແບບນີ້ແຫຼະ ອັນນັ້ນລະຄິດໄປຫັ້ນນະ ອົດໄປຊະກ່ອນ. ແຕ່ວ່າຢາກໄປແນ່ນອນໃນໃຈນັ້ນ ມື້ໃດກໍມື້ນັ້ນແຫຼະ. ເງິນນີ້ແຫຼະໄປ ບໍ່ແມ່ນຫຍັງດອກ ເລື່ອງເງິນນີ້ແຫຼະ. ຈະເຮັດຖ່ານກອງໃຫຍ່ຊະ ສົມມຸດແມ່ນບໍ່? ໂດຍ ຫັ້ນເດ້ ບັດໄມ້ຢູ່ໃສ ມັນບໍ່ມີ. ຄັນວ່າຊື້ນີ້ໃຊ້ເງິນຫັ້ນນະ ເງິນມັນບໍ່ຫຼວງບໍ່ຫຼາຍເດ້. ສົມມຸດໄປຊື້ໄປແລ້ວຕອນນັ້ນຫັ້ນເດ້ ຜູ້ຫຼັກຜູ້ໃຫຍ່ເພິ່ນໃຫ້ 500,000 ນີ້ເດ້. ກໍໄດ້ນຳເພິ່ນ ບໍ່ປະໝາດເພິ່ນ ສາທຸ ຍັງວ່າ. ແຕ່ເລື່ອງໄປນີ້ໄປແນ່ນອນເນາະ. ເລື່ອງໄປນີ້ໄປແລ້ວ. ມັນບໍ່ມີນີ້ແລ້ວ ເລື່ອງເງິນເລື່ອງຄຳລູກເອີຍ ມັນຫຼາຍສິ່ງຫຼາຍຢ່າງ. ບັດລູກໄດ້ຊັ້ນ ບັດນີ້ໂຮງຮຽນນີ້ໄດ້ຊະ. ໂດຍ ກໍເຂົາບໍ່ຢາກອອກເດ້ ໂຮງຮຽນກໍໄດ້. ບໍ່ອອກແມ່ເອີຍ ຫັ້ນເດ້ ກໍເບິ່ງທີ່ເຂົາຄິດຕົ້ນແດ່ຫັ້ນນະ ບໍ່ຄິດຕົ້ນ ເພິ່ນເຮົາບໍ່ມີ ບໍ່ມີຫຼາຍຊັ້ນຈະໄປ ຈັກຊິຫາແບບໃດຊິຫຼາຍໆແດ່ຫັ້ນນະ. ຈັກຊິເຮັດການແບບໃດ ເຮັດ ຄືວ່າຫັ້ນແຫຼະ ໂຮງງອກໂຮງງານກະ ມັນກະບໍ່ຈັກເປັນແບບໃດແຫຼະ ເພື່ອຊິໄດ້ເດືອນລະ 5 ລ້ານ 4 ລ້ານ ກໍພໍແຮງ. ອົດທົນຕ້ອງ 3 ເດືອນ ຕ້ອງ 3-4 ປີພຸ້ນແຫຼະ. ໂດຍ ບັດໄປພຸ້ນປຶບ ມັນກໍຊິໄດ້ຊິຫຼາຍໆແດ່ເນາະ. ຈັ່ງຊັ້ນ ຄິດຫັ້ນໃນໃຈຫັ້ນ ແຕ່ກໍຄິດຢູ່ຄູ່ມື້ເດ້ ຢູ່ຊື່ໆກໍຄິດ ໄປເອົາຟືນກໍຄິດຢາກໄປນັ້ນ ພໍໄດ້ເກັບແດ່ ຄັນໄປວ່າ. ໂດຍ ເຮົາເຮັດໄປສັງກໍໄດ້ວ່າ ເງິນກໍໄດ້ ມັນຊິຫຼວງຫຼາຍແດ່. ອັນນີ້ອີຫຍັງນີ້ ເຈົ້າໄດ້ 10 ຊອກ ກໍ 400,000 ນີ້. 400,000 ແລ້ວເຈົ້າກໍຊື້ແລ້ວ ສຳລັບມື້ນັ້ນ ເບິດແລ້ວໄດ້ 200,000 ຫັ້ນເດ້. ແລ້ວກໍຈົ່ງໄວ້ຄ່າໄຟຄ່ານ້ຳຊະ 100,000 ສະກົວໄວ້ 100,000 ຫັ້ນ ແລ້ວເພື່ອຊິຫາໃໝ່ເດ້ບາດນີ້. ບັດເຂົ້າອີກເດ້ຫັ້ນເດ້ ຫຼາຍສິ່ງຫຼາຍຢ່າງ ບໍ່ແມ່ນເວົ້າ ຄັນໃຜບໍ່ເປັນແມ່ອຸດສານີ້ກະບໍ່ຮູ້ເນາະ ບໍ່ຈັກດອກ ບໍ່ສັບສົນຫັ້ນນະ ແຕ່ກະຢູ່ໄປ ຮ່າງກາຍເຮົານີ້ແຫຼະໄປ. ໂດຍ. ທຳມາຫາກິນໄປ ຄິດຫຼາຍມັນກະບໍ່ໄຫວຫັ້ນນະ. ບໍ່ໄດ້ດອກ. ເພິ່ນວ່າໄປຫາລ້າງຖ້ວຍລ້າງບ່ວງນຳຮ້ານອາຫານບໍ່ມີບໍ່ ເພິ່ນວ່າ. ໂອ້ຍ ຮ້ານຫວຽດເທົ່າໃດ ວັນລະ 50 ແຕ່ມັນກໍໄກແດ່ເນາະ. ເອີ ຮ້ານຫວຽດນັ້ນ ວັນລະ 50 ໝົດມື້ໃດ. ເອີ ວັນລະ 50 ພັດໄປກັບ ບັດນ້ຳມັນມັນຊິໄຫວບໍ່ ໄດ້ແຕ່ເງິນຄ່າຊື້ນ້ຳມັນແລ້ວບາດນີ້. ອັນນັ້ນແຫຼະຈຶ່ງວ່າ ສົມມຸດແມ່ນບໍ່ ເຮົາບໍ່ມີເງິນນີ້ ຄືແມ່ອຸດສາບໍ່ມີຫຼາຍ ມື້ນີ້ເຕີມຊະ 50 ແມ່ນບໍ່ ເຕີມ 50 ແລ້ວ ມັນບໍ່ແມ່ນໄກແມ່ນບໍ່. ແມ່ນ. ເອີ ຄັນວ່າຢູ່ແຖວວັດອັນ ບ້ານທາດແຄ່ນີ້ ຈ່າຍນັ້ນຫັ້ນນະ. ບໍ່ປານໃດດອກ. ມັນພັດບໍ່ມີຫັ້ນຕິ. ອັນນີ້ ໂອ້ຍ ມາຮອດພີ້ຈົນຊຸດແລ້ວບໍ່ນີ້. ມັນບໍ່ແມ່ນວ່າຊິຮ້ານໃຫຍ່ຮ້ານນັ້ນເນາະ ເຂົາລ້າງເອງກໍໄດ້ວ່າເນາະ. ບໍ່ ຖ້ວຍບ່ວງ. ແບບເຂົາລ້າງເອງໃນອີ່ຫຍັງເອງຈັ່ງຊີ້ນະ ແລ້ວເຮົາກໍໄປ ມັນຊິໄປຄູ່ມື້ອີກຫັ້ນເດ້. ນອກຈາກວ່າຮ້ານໃຫຍ່ອີ່ຫຼີ ບໍ່ມີຄົນງານອີ່ຫຼີ ເຂົາຈັ່ງຈ້າງຫັ້ນນະ ບ້ານເຮົາ. ຄັນວ່າຫານີ້ກະ ຄາຣາໂອເກະນີ້ກະ ແຖວຕະຫຼາດຫຼັກ 8 ພຸ້ນແຫຼະ. ຫຼັກ 8 ຈະພັດໄກຕິ. ເອີ ປາດໂທ້ ບໍ່ໃຫ້ເວົ້າ ນ້ຳມັນລົດເດ້ຊະ. ໄປກັບນີ້ກໍບໍ່ໄຫວ ເຈົ້າຊິເອົາໃສກິນ ສ່ຳຫາເງິນຊື້ນ້ຳມັນລົດນີ້ແຫຼະ. ສົມມຸດເນາະ ສຳລັບມື້ນັ້ນເດ້ ເອີ ໄປຫຼັກ 10 ເນາະ ໄປເຮືອນສ່ຽວຫຼາເນາະ ເອີ 20,000 ແລ້ວເຕີມຄາບເຊົ້ານັ້ນເດ້. ແລ້ວກໍໄປຫຼັກ 8 ເດ້ ບັດນີ້ໄປຕະຫຼາດຫຼັກ 8 ເດ້. ແມ່ອຸດສາໄປມື້ນັ້ນ ແລ້ວກັບມາແຕ່ຫຼັກ 8 ອີກ ບໍ່ຮອດເຮືອນເດ້ ນ້ຳມັນ 20,000 ນັ້ນ. ເອີ ບໍ່ຮອດ ໝົດນະຫັ້ນ. ໂອ້ ນ້ຳມັນ 20,000. ໝົດອັນ ພາກບ້ານ ບ້ານອັນ ບ້ານທາດເດ້. ບັດບໍ່ມີນ້ຳມັນ ເຂົາຂາຍມັນເບິດເດ້ ບໍ່ມີໃຜຫັ້ນນະ ເຮືອນໃຜຫັ້ນນະ. ໂດຍ. ແລ້ວກໍຈູງມານີ້ ຈູງມາຮອດພີ້ແຫຼະ ເຂົາມາເຕີມຢູ່ບ້ານເອງຫັ້ນນະ. ມື້ນັ້ນຫັ້ນ ເຈົ້າຄິດເບິ່ງດູຫັ້ນ ກໍຕ້ອງມື້ໜຶ່ງຕ້ອງເຕີມ 40 50 ເນາະ ເຕີມຢູ່ປ້ຳກໍເຕີມ 70,000 ສົມມຸດເຕັມຖັງເລີຍ 70,000. ຄ່າແຮງແຄ່ນັ້ນແຫຼະ ຄັນວ່າອັນໄປເຮັດວຽກຢູ່ອັນນັ້ນນະ. ແມ່ຄິດໝົດລູກເອີຍ ຄິດທຸກສິ່ງທຸກຢ່າງ ແມ່ນຫຍັງເຈົ້າຄືວ່າຈະໄປແຕ່ພຸ້ນ ຄິດຖາມຫົວໃຈຕົວເອງຫັ້ນນະ ບ້ານຕົວເອງຄືບໍ່ເຮັດ ແລະເຮັດໄປແລ້ວ ແລະຄ່ານ້ຳມັນລົດໄດ້ຊັ້ນບັດນີ້ ເອົ້າ ເຈົ້າຕ້ອງມີລ້ານໜຶ່ງຫຼື 2 ລ້ານ ຈຸກົວໄວ້ໃນຖົງ ໄປເກີດເປັນຫັ້ນເປັນນີ້ເດ້ ແມ່ນບໍ່? ລົດເພລົດພັງໄດ້ຊະ. ອີກຢ່າງກໍບ້ານເຮົາເງິນເດືອນບໍ່ແພງເນາະ. ບໍ່ 50,000 40,000 ເດືອນ. ຖາມແລ້ວ ຮ້ານຫວຽດຫັ້ນ ແຕ່ມືດມື້ໄດ໋ ທ່ຽງນີ້ພັກທ່ຽງໜ້ອຍດຽວ ແລ້ວກໍຕໍ່ເລີຍຮອດ 6 ໂມງແລງ ຮອດ 6 ໂມງແລງພຸ້ນ. ອັນຮ້ານອັນສາລາເຮັດນະບໍ່? ແມ່ນແລ້ວ. ໂອ້ ມັນເຫັນແລ້ວບໍ່? ສ່ຽວເພັນເຮັດກະອັນນັ້ນອັນນີ້ຫັ້ນ ບາດໝົດນີ້ຫັ້ນ ຕີນເຕີນແລ້ວບໍ່ຫັ້ນ. ມັນນ້ຳກັດເນາະ. ບໍ່ໄດ້ເຊົາຕີນເຊົາມື ເຮັດນຳຫວຽດ ເຂົາໃສ່ມື້ ມືດມື້ໄດ໋. ໂດຍ. ນີ້ຊັ້ນເດີ ຫວຽດເດີ. ຂະໜາດອັນສາລາລະຍັງອັນອອກຕິ? ອອກ ຂ້ອຍເຮັດກໍອອກ. ບັດນັ້ນເພິ່ນລ້າງເອງບັດນີ້ຫັ້ນ. ເອີ ເພິ່ນເອົາຄົນມາແຕ່ພຸ້ນເດ້ ແຕ່ເມືອງຫວຽດເດ້. ໂອ້ ຄືວ່າຈ້າງລາວກະບໍ່ທົນເນາະ. ບໍ່ທົນທີ່ລາວວ່າມືດມື້ນັ້ນແລ້ວ. ຂໍ້ໜຶ່ງ ຂໍ້ສອງກະມັນແບບວ່າມັນເປື່ອຍມັນຫຍັງຫັ້ນນະ ຕີນຫັ້ນນະ. ນີ້ຊັ້ນມັນເປັນວັນລະ 50 ບາງເທື່ອກໍ 40 ແຕ່ລະມື້ນັ້ນ ຊິເອົາເປັນມື້ກໍໄດ້ ຊິເອົາເປັນເດືອນກໍໄດ້. ໂດຍ. ແຕ່ບໍ່ໄຫວໂຕນີ້ຫັ້ນນະ. ເຫັນວ່າກໍໄດ້ ໂອ້ຍວ່າ ຢ້ານບໍ່ມຸມໄທຄືເກົ່າຫັ້ນແຫຼະຕິ. ບໍ່ໄດ້ດອກ. ຊີວິດກໍແບບນີ້ແຫຼະນີ້ ໃນໃຊ້ໄມ້ຈະເຮັດຫຼາຍ. ໃຫຍ່ຍາວມັນບໍ່? ເອີ ປາກມັນຮອດພຸ້ນຄືຢູ່ເດ້ປຸ້. ນີ້ຮອດໃນນີ້ນີ້ ຫັ້ນກໍໄດ້ຫຼາຍເຕີບຢູ່ເດ້. ໄມ້ກໍມັນຈົບເຈືອແດ່ ເຫັນວ່າກໍໄດ້ ສົມມຸດຫັ້ນນະ ອັນນີ້ມັນບໍ່ມີໄດ໋. ອັນນີ້ກໍຂໍນຳເພິ່ນນີ້ ນີ້ຂໍບ້ານນີ້ ນີ້ສວນໂຕນີ້ນີ້. ໂດຍ. ໄມ້ຕາຍແລ້ວຂໍໄດ້ ບໍ່ຂໍບໍ່ໄດ້ ເພິ່ນໄໝຫັ້ນນະ ໄໝເດ້ລູກ. ມື້ແລງກໍຈູດໄດ້ນີ້ເນາະ. ເອີ ຈູດແລ້ວ. ຍັງເບື້ອງນັ້ນຍັງບໍ່ແລ້ວ ແລ້ວວ່າຕ້ອງເອົາມາອີກ. ເພາະວ່າພົດແດ່ ຟືນແດ່ ມື້ເຊົ້ານີ້ນະ. ຄັນວ່າພົດໂດຍສະເພາະກໍພໍແລ້ວ ເລາະໜຶ່ງພໍດີ. ໂດຍ. ອັນນີ້ໄດ້ເລີຍ 10 ຍັງເຖິງ 12 ປະມານນີ້. ເອີ ໄຕຕົວແລ້ວຊ່ຳນີ້ຫັ້ນນະ ເຄີຍເຮັດເດ້. ເພິ່ນມາເອົາເອງລະວະ? ຮະ? ເພິ່ນມາເອົາເອງບໍ່? ບໍ່ໄດ້ໄປຂາຍ ຍູ້ ໄປສົ່ງ ຍູ້ໄປສົ່ງ. ເອີ ອອກນອກພຸ້ນ. ບາງເທື່ອກໍອອກນອກພຸ້ນແຫຼະ. ອາດຈະຢູ່ໃສ? ເອີ ລໍເຈົ້າ. ອັນນີ້ ອັນນີ້ ລໍນະ. ບ້ານ ບາງເທື່ອກໍໃກ້ຊິຮອດບ້ານທາດກໍໝົດ. ເອີ ບາງເທື່ອກໍໃນບ້ານເຮົາ. ໂອ້ ຢູ່ຕາມທາງມາເລີຍ. ຕາມທາງໄປເລີຍ ຄືກັນກັບຢູ່ສະຫວັນນັ້ນແຫຼະ. ສົມມຸດວ່າອັນເຂົາຊິເອົາແລ້ວເຂົາເອີ້ນເອົາຊີ້ບໍ່? ບໍ່ ເຈົ້າແດ່. ເຈົ້າແດ່. ບາງເທື່ອເຂົາກໍເອີ້ນ ເປົາສອງເປົາຊີ້ນະ. ແລະ ສີ່ຫ້າເປົານີ້ກໍໄປເຈົ້ານີ້ ມື້ວານມື້ຊືນນີ້ໄປເຈົ້າ. ໂດຍ. ໄປເຈົ້າວ່າ ເປັນຈັ່ງໃດວ່າຊັ້ນ ເອີ ເຈ້ເອີຍ ວ່າ ຖ່ານເດີ ວ່າ ບໍ່ຫຼວງບໍ່ຫຼາຍດອກ ຖ່ານສີ່ເປົານີ້ ກໍເລີຍວ່າ ເອີ ຊອບເທົ່າໃດເນາະ ວ່າ 40,000 ຂ້ອຍນີ້ຄືກັນກັບໝູ່ຫັ້ນແຫຼະ ຂ້ອຍນີ້. ແລະ ເອີ ຜູ້ນັ້ນກໍວ່າ ເອົາມາໃຫ້ແດ່ຊອງ ຜູ້ນີ້ກໍເອົາມາໃຫ້ແດ່ຊອງ ພໍດີໝົດຫັ້ນນະ. ກໍມາເອົາບັດນີ້ຫັ້ນ. ເຮົານຶກວ່າເຈົ້າມີອັນໝ່ອງສົ່ງອັນນັ້ນລົດນຳ ບໍ່ແມ່ນເນາະ? ບໍ່ ແບບວ່າຄັນຫຼາຍນີ້ໄດ້. ຄັນເຮົາຫຼາຍແບບວ່າເທື່ອລະ 30 40 ສອບຫັ້ນເດ້. ເພິ່ນມາເອົາເອງຫັ້ນເນາະ. ມາເອົາເອງ ເພິ່ນມາເອົາເອງ. ນີ້ໂຕພໍແຕ່ຊ່ຳນີ້ 10 ສອບລົງມາຊີ້ນະ. ຕ້ອງໄດ້ໄປເລາະແບບນີ້ເນາະ. ໄປເລາະ. ໂດຍ. ຈັ່ງຊີ້ມັນເປັນລູກເອີຍ ອຸກນຳລູກຈັ່ງວ່າ ໃຫ້ອອກຊະກໍມີແຮງດອກໄປ ສົມມຸດຫັ້ນນະ ຄັນເປັນໃຈເຮົາຫວາ. ບໍ່ໃຫ້ອອກ ອອກແມ່ ຈັ່ງຊີ້ຄືຢູ່ເດ້. ອັນນີ້ບໍ່ຍອມອອກເດ້ ບັກຈະໝ່ຳນະ ບໍ່ໃຫ້ອອກກໍຢ່າ ໃຫ້ເຂົາຮຽນນັ້ນແຫຼະ. ອຸກ ຈັ່ງວ່າຂ້ອຍຮຽນນຳແພວາເດ້ ບໍ່ທັນບໍ່ໄດ້ຂາດໄດ໋. ນອກແຕ່ເປັນເຈັບເປັນໄຂ້ເດ້. ດຸ ເອົາໃຈໃສ່ຫັ້ນນະ. ຄູຈົນມານຳເດ້. ມານຳ ຂາດ 10 ມື້ພຸ້ນຈະໝ່ຳນັ້ນ ຕອນນັ້ນນັ້ນ. ໄຂ້ເລືອດຫຼັງເລືອດເລິງໄດ້ໄຂ້ເດ້ ໄຂ້ໝົດເລີຍແຫຼະ ໝົດທັງສອງຄົນ. ໂດຍ. ແມ່ບໍ່ໄດ້ຄອບ ໄດ້ຄອບແຕ່ຜູ້ໜຶ່ງ ຄອບແຕ່ຈິມมี่ ໄປຄອບຄູຜູ້ນັ້ນ ແລ້ວກໍມານຳຄູນັ້ນ ອ່ານໄດ້ຂຽນເປັນວ່າຊັ້ນ. ໃຜຢາກຮຽນໃຫ້ກໍຮຽນແລ້ວແຫຼະ ໃຫ້ມັນອັນນັ້ນ. ວ່າອ່ານໄດ້ແລ້ວເນາະ ວ່າຄູວ່າ ແມ່ກໍຊັ້ນນະນະ. ຄົງບໍ່ເຄີຍເດ້. ເລື່ອງຄ່າເທີມນີ້ໃຫ້ເປັນປີ ຄ່າເທີມເນາະ. ປີຕໍ່ປີລູກ. ປີຕໍ່ປີ. ແບບໝໍຊິລົງດຳນານີ້. ບໍ່ ຈ່າຍໄປແລ້ວໄດ໋ ຈ່າຍໄປແລ້ວ ສົມມຸດຈ່າຍໄປແລ້ວ. ໂດຍ. ປິດເທີມແລ້ວ ພໍ ແລ້ວເປີດພຸ້ນໃດ໋ ເປີດພຸ້ນ ດຳນາແລ້ວພຸ້ນ. ເປີດເລີຍກໍຈ່າຍບາດນີ້. ໄປຈ່າຍແລ້ວບາດນີ້. ໂອ້ຍ. ປີໜ້ານີ້ 700,000. ບໍ່ 600,000. 600,000 ປີໜ້າເນາະ. ຫົກຄົນລະສາມ. ປີນີ້ຄົນລະ 250,000. ໂອ້ ສອງຄົນນັ້ນ 500,000. ປີໜ້ານີ້ຄົນລະສາມ ເປັນຫົກຫັ້ນເດ. ໂດຍ. ບາດ ບາດດຽວຕາຍໂລດ ຊິໄປເອົາໃນໃສ. ປີໜ້ານີ້ຕຽມເງິນໄວ້ 600,000 ແລ້ວເດ້ປີໜ້າ. ບໍ່ໄຫວແລ້ວ ລູກເອີຍ ຍອມແຫຼະ. ຄືບັກພັດໄປຊັ້ນ ເຂົາໄປພຸ້ນ ມັນໄປແລ້ວເດ້ ບັກພັດໄດ໋. ໄປໄທບໍ່? ໄປແລ້ວ. ເມຍມາເອົາແລ້ວ. ອ້າວ ເມຍລາວໄປໃສຊະ? ເອົ້າ ເມຍກໍຢູ່ເຮືອນແຫຼະເມຍ. ຄືບໍ່ເຫັນ ສາມີສາວມາຍ ອັນນະ. ສາມີສາວເມກຫັ້ນ. ໂອ້ຍ ລາວໄປເຮັດການຢູ່ວຽງຈັນນະດາ. ເອົ້າ. ໄປແລ້ວ ແຕ່ເຫິງແລ້ວ. ຊ່າງວ່າແທ້. ຢູ່ວຽງຈັນພຸ້ນ. ລູກຜູ້ນ້ອຍກໍໄປປະໄວ້ນຳເອື້ອຍລາວຢູ່ບ້ານພຸ້ນ. ອີແພເດ້ ຜູ້ນ້ອຍນັ້ນນະ. ບາດນີ້ອັນ ໃຜຊິເບິ່ງລູກລາວຄູ່ມື້ນີ້? ຄູ່ມື້ນີ້ ແມ່ອີໝວຍ. ແມ່ໝວຍ. ແມ່ໝວຍ. ໄປແລ້ວ ລາວຫັ້ນເມຍມາເອົາເດ້ນັ້ນ ເອົາເມຍຄົນໄທເດ້. ຮະ? ເອົາເມຍຄົນໄທເດ້ນັ້ນ. ເມຍຄົນໄທ ເມຍຄືບໍ່ຫຼາຍ ເມຍລາວແທ້. ໄປແລ້ວ ເອົາປະໝົດໄດ້ຊຸມສາມສອງຄົນນີ້ເດ້. ປະແລ້ວ. ປະແລ້ວ ໄປເອົາໃໝ່ອີກເດ້. ມັນມາສັ່ງຢູ່ມື້ນັ້ນ ແມ່ເຖົ້າອູເອີຍວ່າ ໄປເດີວ່າ ໄປໄດ້ວ່າ ໄປປະແດ່ວ່າຊັ້ນ. ປີນີ້ຫັ້ນບໍ່ໄດ້ໄປຫາຮັບຈ້າງນຳກັນແລ້ວວ່າ. ແຕ່ເກົ່າໄປຫາດຳນານຳກັນເດ້ ທົ່ງໃດກັນນະ. ມາສັ່ງຂ້ອຍມື້ນັ້ນຫັ້ນ ໄປແລ້ວ ເຮົາໄປກັບລູກກັບເມຍເຮົາ. ເຮົາເຫັນໃນຄລິບນີ້ ເຫັນໃນຕິກຕັອກລາວນີ້ ຜູ້ຊາຍບໍ່? ຜູ້ຊາຍຄືກັນບໍ່? ເຈົ້າເຫັນແລ້ວ? ເຫັນແລ້ວ. ກໍຄືກັນນັ້ນແຫຼະ. ບາດນີ້ແຫຼະ. ກໍຢ່າເຂົາເນາະ. ແມ່ນ. ແບບເຂົາຮັກແພງກັນເດ້. ແລ້ວບາດນີ້ນີ້ ແມ່ນ້ອງໝວຍກັບອັນສາມີນີ້ ລາວບໍ່ເອົາບໍ່ບາດນີ້? ລາວປະບໍ່? ບໍ່ ປະເລີຍ. ແຕ່ບັກອັນນີ້ມັນລວຍເດ້. ໂອ້ ມັນພໍຢູ່ພໍກິນ ເຮືອນມັນກໍມີ. ຮະ? ຄົນໄທບໍ່ນັ້ນ? ກໍຈັກແລ້ວເຮີ້ຍ ຈັກໄທ ບໍ່ນະ ລາວ ຄົນໄທໃສ ບ້ານນາເຕີຍນະ. ບໍ່ ລາວບໍ່? ບ້ານນາເຕີຍ. ໂອ້ ລາວເນາະ ເຂົາໄປຫາເງິນນຳກັນ. ແບບວ່າສົມມຸດຜູ້ນັ້ນຫັ້ນ ເມຍລາວຫັ້ນເປີດຮ້ານອາຫານແມ່ນບໍ່? ໂດຍ. ເປີດຮ້ານອາຫານຫຼາຍພາຫຼາຍປີແລ້ວລູກ ເປັນ 10 ປີໄດ້ນະ. ລາວນະ. ໂອ້ ນັ້ນນະ ຄືວ່າໃນບ້ານນາເຕີຍນີ້ແຫຼະ ແຖວນີ້ແຫຼະ. ເຫັນຢູ່ ມັນກໍຊ້ອນລົດກັນໄປ ອັດສາມອັດສີ່ ວ່າ ເຮືອນລາວກໍ ສ່ຳເຮືອນແມ່ອຸສານີ້ແຫຼະນີ້. ສ່ຳນີ້ແຫຼະ. ເຮືອນລາວຫັ້ນ. ບັດນີ້ລະ ບັກພັດ ເດີນທາງນີ້ບັດນີ້ເນາະ ປະສອງຄົນນີ້. ແຕ່ບໍ່ມີໃຜໄດ້ຢູ່ໃນເຮືອນໃດ ລະປິດໄວ້. ມີແຕ່ວ່າ ມີແຕ່ອັນລູກລາວນັ້ນເນາະ. ອັນລູກລາວນັ້ນ ລູກຢູ່ ໃຫ້ລູກຢູ່. ສາມີກໍໄປ ເພາະສາມີ ລາວວ່າບັດມານີ້ກະຊື້ກະໂຫຼແລ້ວລາວວ່າ. ມາເຮັດເຮືອນເພິ່ນໃຫ້ງາມໄດ້ ຕົບແຕ່ງເດ້. ກະໂຫຼຊີຫັ້ນນະ. ໂດຍ. ໃສ່ອອງຕອງແລ້ວກະໄປຫາເງິນ ເວລາເມື່ອຍແລ້ວກະມາພັກຜ່ອນ ລາວວ່າແນວນີ້ກໍດີໄປຢ່າງໜຶ່ງເນາະ. ແມ່ນ. ກໍຄືແມ່ຫັ້ນແຫຼະລູກ ແບບນັ້ນນະ ຄິດແບບນີ້ແຫຼະ. ກໍຄິດຄືບັກພັດຫັ້ນແຫຼະໄປ. ເວລາໄປຫາເງິນກໍໄປແມ່ນບໍ່? ແມ່ນ. ໄປກໍໄປໄກກໍຢ່າແຫຼະ ກຸງເທບ ໂດຍ ໄກໄປຊັ້ງ. ບໍ່ໄດ້ໄກປານໃດດອກ. ໃຄຢູ່ດອກ ຄັນແບບຈົບກໍຈົບກັນແບບງ່າຍໆ ຄືເຂົາອັນແມ່ນ້ອງໝວຍ ແມ່ອັນສາມີນີ້ນະ. ຈັກຊີວິດຂອງເຂົາ ຢ່າເຂົາເນາະ ເປັນແນວໃດ ຈັກຄືກັນ. ກໍຢ່າແຫຼະໄປ. ມັນມັກໃຜມັນກໍເອົາ ພັດມັນເປັນຄົນແນວນີ້ຢູ່ແລ້ວ. ຢ່າມັນແຫຼະ. ເລືອກເດີນທາງຕາມທີ່ຕົວເອງ ໃຈມັນເອງໄປ. ໃຈຕົວເອງ. ມັນເວົ້າໃຈເຮົາເອງ. ກໍບໍ່ຕິໃຜດອກພີ່ນ້ອງເນາະ. ຢ່າແຫຼະ ແລ້ວແຕ່ ແນວໃດກໍດີໝົດໄປ. ຄົນເຮົາຕາມໃຈລາວເອງ. ແນວບໍ່ເຮັດໃຫ້ສັງຄົມເດືອດຮ້ອນກໍພໍເນາະ. ໄປກໍເດີແມ່ເຖົ້າເອີຍວ່າ. ເບິ່ງເຂົາບັກບອມບັກບີມນີ້ໄດ້ວ່າ. ຈອບຊ່ອງແດ່. ເອົາ ອວກພັດແລະເອີ້ນຄົນນີ້ແລ້ວ. ບໍ່ ແມ່ນເຈົ້າແມ່ເຖົ້າບໍ່? ໂອ້ ແມ່ເຖົ້າ. ແຕ່ເກົ່າຄືເອີ້ນ ແມ່ເຖົ້າ ເອີ້ນໝູ່ເອີ້ນຫຍັງແມ່ນບໍ່ແຕ່ເກົ່າ? ກໍນັບຖືແບບວ່າຕາມລູກລາວຫັ້ນນະ. ຄຳລູກລາວເອີ້ນແມ່ເຖົ້າເດ້. ເອີ້ນແມ່ເຖົ້າຄືກັນ. ເພິ່ນກໍມາສັ່ງມາລາກັນແລ້ວ. ມາສັ່ງມາລາແລ້ວ ໄປແລ້ວ. ເມຍລາວກໍມາບໍ່? ເມຍລາວ ບໍ່ໄດ້ ບໍ່ມາບໍ່? ຂອງເຂົາ ບໍ່ແມ່ນດຽວນີ້ແຫຼະ ໄດ້ 4-5 ເດືອນແລ້ວເດ້ ເຂົາເລີກກັນໄດ໋. ເຂົາບໍ່ໄດ້ຢູ່ນຳກັນນັ້ນ. ແມ່ອີ່ໝວຍວ່າ ບໍ່ ເມຍໃໝ່ລາວຫັ້ນນະ. ເອີ ເມຍໃໝ່ລາວ ລາວກໍມາລາເຈົ້າຢູ່ບໍ່? ບໍ່ໄດ໋. ບໍ່ ມີວ່າ ມີແຕ່ວ່າໃຫ້ໄປກິນເບຍ ມື້ນັ້ນເພິ່ນຊື້ເບຍເດ້. ເອີ ກໍໄປຢູ່ຫັ້ນນະ ຄີນບໍ່ໄດ້ເນາະ ຄົນເຮົາ. ໂດຍ ກໍໄປກິນແກ້ວໜຶ່ງແລ້ວກໍມາ. ເຈົ້າກໍເຫັນໃກ້ຢູ່ເມຍລາວຕິ? ເອີ ກໍນັ່ງນຳກັນນີ້ແຫຼະ ອັນນັ້ນກໍ ອັນນີ້ກໍບັກພັດນີ້ ອັນນັ້ນກໍເມຍລາວ. ອັນນີ້ກໍແມ່ອີ່ໝວຍ. ໂດຍ ອັນນີ້ກໍແມ່ເນາະ ຂ້ອຍເອງເນາະ. ເອີ ອັນນັ້ນກໍຈະໝ່ຳ ອັນນີ້ກໍຫຼາຍຄົນ ປູປາແດ່ຫັ້ນນະ. ໂດຍ ໄປກິນນຳກັນມື້ນັ້ນຫັ້ນ. ກິນແລ້ວ ຊື້ກຸ້ງຊື້ຫຍັງໄດ້ ລາວກໍໄດ້ທຸກສິ່ງທຸກຢ່າງຫັ້ນນະ. ຊຸມກັນນັ້ນ ໄປຫາເງິນແລ້ວລາວບັດນີ້ເນາະ. ໄປຫາເງິນ ລາວກໍດີແລ້ວລະ ໄປເຮັດພາສປອດກໍລາວເຮັດໃຫ້. ໂອ້ ຫາດີຊ່ຳໃດເນາະ. ແມ່ນ ໂອ້ຍ 5-6 ພັນ ບໍ່ໄດ້ພາສປອດ ມັນທຳມະດາໄດ໋. ແມ່ນ 5,000 ບໍ່? ຄືວ່າຫັ້ນແຫຼະ ຢູ່ນີ້ມັນກໍບໍ່ມີແນວເຮັດຄືວ່າແຫຼະ. ກໍຢ່າແຫຼະ. ຄືແມ່ນີ້ແຫຼະ ມັນແບບນີ້ແຫຼະ. ຄັນຍາມດຳນາກໍໄຄແດ່ແມ່ນບໍ່? ຄັນຄືຄົນທີ່ເຂົາເຮັດຫຍັງບໍ່ເປັນ ເຮັດກະຕິກເນາະ ມາຢູ່ນີ້. ເຈົ້າຍັງວ່າ ອັນນີ້ຍັງບໍ່ເຮັດໄດ້ອີ່ຫຍັງ ເຮັດຫຍັງ ເອີ ເຄີຍເຮັດຖ່ານເຮັດຫຍັງ. ຄັນວ່າອ້ອຍກໍໄດ້ເນາະ. ເອົາອ້ອຍຂຶ້ນລົດຫັ້ນເດ້. ເສຍຫຍ້າກໍໄດ້ ເຮົາເຮັດໝົດແບບບໍ່ຕິບໍ່ຫິຫັ້ນນະ. ຂໍແຕ່ວ່າມີຄົນຈ້າງເດ້. ເສຍຫຍ້າໂລນກໍໄດ້. ເອີ ທາງແບບນີ້ກໍໄດ້ຫັ້ນເດ້ ເຮົາບໍ່ຕິບໍ່ຫິຫັ້ນນະ. ຂໍແຕ່ເຂົາຈ້າງຊັ້ນນະ ຂໍແຕ່ມີເງິນຊັ້ນໄປ ເປັນເງິນ. ໂດຍ ເອີ ບໍ່ຕິແລ້ວແມ່ ບໍ່ຕິ ບໍ່ເລື່ອງງານ ບໍ່ຍາກຈົນວ່າຊັ້ນຊະ. ແມ່ນ ມີງານຫຍັງກໍເຮັດເນາະ. ເຮັດ ບໍ່ຍາກ ທາງປ່າກໍໄດ້. ເອີ ຮັບຈ້າງກອງຟືນກໍໄດ້ຫັ້ນເດ້. ເຮັດໄປນີ້ແຫຼະເຮົາ. ອັນນີ້ເດ້ ເພິ່ນບໍ່ຈ້າງບໍ່ຖາງເລີຍ? ບໍ່ໄດ້ ເຂົາຈ້າງຜູ້ໜຶ່ງເດ້. ບໍ່ ຫັ້ນເດ້ ຫັ້ນເດ້. ໂອ້ ລາວເຮັດແຕ່ ລາວເຮັດໝົດຄືນ ມື້ຄືນລາວບໍ່ໄດ້ນອນ. ເອີ ໝົດສອງຕອນເລີຍ ແລ້ວສອງຕອນນັ້ນ. ເຂົາຈ້າງຄົນເຂົາເອງ ອັນນີ້ເຂົາກໍມາຖາງເອງນີ້. ຄັນໃຫ້ແມ່ຖາງ ແມ່ກໍຖາງແລ້ວເຮີ້ຍ. ຢາກໄດ້ຄືຊວນຕົວເອງກໍຖາມແລ້ວນີ້. ໂດຍ ບໍ່ ຊິເອົາລົດມາດຸດ ເພິ່ນວ່າຫັ້ນ ເພິ່ນລວຍເຈົ້າກໍໄດ້. ລູກເອີຍ ຄົນໃນບ້ານເຮົາ ເອີ ວ່າແນວນີ້ ແມ່ວ່າບໍ່ຢາກຢູ່ຊື່ໆ ເຮົາຢາກໄດ້ເງິນແດ່ເນາະ. ຈູດຖ່ານໄວ້ແລ້ວກໍແຄ່ແນ່ ໃກ້ໆເຮືອນຫັ້ນນະ. ໂດຍ ເພິ່ນໃຫ້ 2-3 ແສນກໍແລ້ວແຕ່ເພິ່ນຄິດເຫັນຫັ້ນນະ. ໂດຍ ຖາມວ່າເປັນຈັ່ງໃດເຈ້ເອີຍ ວ່າ ອັນສວນຄືຮົກແທ້ ວ່າຊັ້ນນະ. ເຈົ້າຖາມນະ. ຂ້ອຍນີ້ແຫຼະຖາມ ບໍ່ຈ້າງບໍ່ວ່າ ວ່າຊິສອງຄົນກັບອັນສ່ຽວດວງຫັ້ນນະ ຊິເຮັດສອງຄົນ. ເອີ ບໍ່ ວ່າຊັ້ນ ບໍ່ໄດ້ຈ້າງຖາງດອກ ວ່າຊິເອົາລົດມາດຸດບາດດຽວ ເພິ່ນວ່າແນວນີ້. ອັນນີ້ເພິ່ນເປັນຄົນມີເດ້ລູກເອີຍ. ແມ່ນ ເພິ່ນເປີດຮ້ານສອງຮ້ານນະຫັ້ນ. ໂອ້ ເອີ ຮ້ານຂາຍເຝີແດ່ ຂາຍລາບແດ່ ແລ້ວກະຮ້ານອັນບ່ອນທີ່ວ່າໝາກລັອກຫັ້ນເດ້. ໂດຍ ຈັ່ງຊັ້ນ ຢ່າກໍແລ້ວໄປ. ໂຕບໍ່ມີແນວເຮັດແບບນີ້ແຫຼະນີ້. ຄັນເຈົ້າບໍ່ເຮັດນີ້ຊິເຮັດຫຍັງຫັ້ນນະ. ແມ່ນ ບໍ່ໄດ້ເດ້ ຕ້ອງເຮັດ ຢູ່ຊື່ໆບໍ່ໄດ້ດອກລູກ. ໂດຍ ເຮົາປູກຜັກຍັງບໍ່ໄດ້ປູກເລີຍ ຊື້ໄດ້ໃນຜັກເລີຍຫະ. ຊື້ແລ້ວບໍ່? ຊື້ແລ້ວ. ເອີ ເຈົ້າຊື້ໃນຜັກຫຍັງແດ່? ໃນຜັກອັນຫອມເນາະ ແລ້ວກະຜັກກາດ ແລ້ວກະໃນຜັກຕອງໂອຫັ້ນນະ. ເອີ ສາມ ແລ້ວກະເຮັດນະຫັ້ນ ໄດ້ເຮັດເປັນໜາມຢູ່ພຸ້ນ ພຸ້ນ ພຸ້ນ ພຸ້ນ. ໂດຍ ເອີ ຈູດນີ້ໄວ້ຊະກ່ອນ ແລ້ວໄປຕັດຫຼັກຫັ້ນນະ. ຫຼັກຫົວເດ້ ແບບນ້ອຍໆຫັ້ນນະ. ເອີ ພຽງພີເດ້ ບັກຊ້າງມັນຈັ່ງເຂົ້າບໍ່ໄດ້ຫັ້ນນະ. ວ່າຊັ້ນມັນກໍເຂົ້າໄປຢຽບແລ້ວ ບັກຊ້າງກໍໄດ້. ຊັ້ນ ລູກຊາຍເພິ່ນນອນ ລູກຊາຍກໍໄດ້ ຍັງວ່າ ໂດຍ ນອນແລ້ວ. ອ້າວ ໂອເຄ ໃສ່ຊິຈົບຄລິບແລ້ວບັດນີ້ເດີ. ໂດຍ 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 ກະແວະວຽນເຂົ້າມາຢ້ຽມມາຢາມ. ໂດຍ ໃຫ້ຢູ່ດີມີແຮງຄືກັນ ລູກກໍໄດ້ ເບິ່ງພີ່ນ້ອງ. ໂດຍ ກັບກ່ອນບັດນີ້ເດີ. ໂດຍ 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 ສະບາຍດີ ສູ່ຄູ່ສູ່ຄົນເດີ. ໂດຍ ໃຫ້ຢູ່ດີມີແຮງສູ່ຄູ່ສູ່ຄົນ.